ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານ ວັນທີ 28 ກໍລະກົດ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງມື້ນີ້ກໍມີຫຼາຍຂ່າວສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທຳອິດນີ້ຈະໄປທີ່ທ່ານຮອງປະທານປະເທດໄດ້ຕ້ອນຮັບທູດອັງກິດເຂົ້າຢ້ຽມຄຳນັບອຳລາ ພາຍຫຼັງສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ໃນຕອນເຊົ້າຂອງວັນທີ 28 ກໍລະກົດ 2026 ທີ່ທຳນຽບປະທານປະເທດ, ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ເມລານີ ລຸຍ ບາໂຣ ເອກອັກຄະລາຊະທູດແຫ່ງສະຫະລາຊະອານາຈັກອັງກິດປະຈຳລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາງ ວຽງທອງ ສີພັນດອນ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານນາງ ເມລານີ ລຸຍ ບາໂຣ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນການທູດ ກໍຄືສົ່ງເສີມການຮ່ວມມືທາງດ້ານຕ່າງໆ ລະຫວ່າງລັດຖະບານ ກໍຄືປະຊາຊົນຂອງສອງປະເທດລາວ-ອັງກິດ ໃຫ້ໄດ້ຮັບການພັດທະນາ ແລະ ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້ ທ່ານນາງ ວຽງທອງ ສີພັນດອນ ຍັງໄດ້ອວຍພອນໃຫ້ທ່ານທູດຈົ່ງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ໃໝ່ອັນມີກຽດຂອງທ່ານ. ທ່ານນາງ ເມລານີ ລຸຍ ບາໂຣ ໄດ້ສະແດງຄວາມຂອບໃຈຕໍ່ທ່ານນາງ ວຽງທອງ ສີພັນດອນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ກໍຄືບັນດາການນຳພັກລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ການຊ່ວຍເຫຼືອ, ສະໜັບສະໜູນ ແລະ ອຳນວຍຄວາມສະດວກທຸກຢ່າງຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນ ຈົນໄດ້ຮັບຜົນສຳເລັດຢ່າງຈົດງາມ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະລາຊະອານາຈັກອັງກິດ ສ້າງຕັ້ງສາຍພົວພັນການທູດຮ່ວມກັນຕັ້ງແຕ່ວັນທີ 5 ກັນຍາ 1955. ໄດ້ມີພິທີສະເຫຼີມສະຫຼອງຄົບຮອບ 50 ປີແຫ່ງການເປັນຄູ່ຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ກອງທຶນສຳລັບປະຊາກອນປະຈຳລາວ. ພາຍໃຕ້ຄຳຂວັນ 50 ປີແຫ່ງການເປັນຄູ່ຮ່ວມມືເພື່ອປະຊາຊົນ, ສິດທິ ແລະ ສຸຂະພາບໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ການສະເຫຼີມສະຫຼອງຄົບຮອບ 50 ປີແຫ່ງການເປັນຄູ່ຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດ ກອງທຶນສຳລັບປະຊາກອນ UNFPA ປະຈຳລາວ. ໃຫ້ກຽດເຂົ້າຮ່ວມໂດຍທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ມີການນຳຂັ້ນສູງຈາກບັນດາກະຊວງ, ຜູ້ຕາງໜ້າຈາກຂະແໜງການຂອງລັດ, ບັນດາທ່ານເອກອັກຄະລັດຖະທູດປະຈຳລາວ, ຜູ້ຕາງໜ້າອົງການເຄືອຂ່າຍສະຫະປະຊາຊາດ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມ. ງານສະເຫຼີມສະຫຼອງຄັ້ງນີ້ເພື່ອຫວນຄືນການຮ່ວມມືອັນຍາວນານລະຫວ່າງລັດຖະບານລາວ ແລະ ອົງການ UNFPA ຕະຫຼອດໄລຍະຫ້າທົດສະວັດແຫ່ງການເປັນຄູ່ຮ່ວມມື ແລະ ສົ່ງເສີມການພັດທະນາໃນຂົງເຂດດ້ານສຸຂະພາບທາງເພດ, ສຸຂະພາບຈະເລີນພັນ, ສຸຂະພາບແມ່ ແລະ ເດັກ, ການເສີມສ້າງຄວາມເຂັ້ມແຂງໃຫ້ໄວໜຸ່ມ, ຄວາມສະເໝີພາບຍິງຊາຍ ແລະ ການພັດທະນາລະບົບຂໍ້ມູນດ້ານປະຊາກອນ ແລະ ການພັດທະນາແບບຍືນຍົງແຫ່ງຊາດ. ທ່ານ ທອງສະຫວັນ ພົມວິຫານ ໄດ້ໃຫ້ກຽດກ່າວເປີດພິທີ ໂດຍຍົກໃຫ້ເຫັນຜົນສຳເລັດອັນພົ້ນເດັ່ນໃນໄລຍະຜ່ານມາ, ໂດຍສະເພາະຜົນສຳເລັດດ້ານວຽກງານປະຊາກອນ, ສົ່ງເສີມການສຶກສາ ແລະ ປັບປຸງດ້ານສາທາລະນະສຸກ, ລ້ວນແຕ່ເປັນການປະກອບສ່ວນການຈັດຕັ້ງປະຕິບັດແຜນບຸລິມະສິດແຫ່ງຊາດເພື່ອການພັດທະນາ ຄູ່ຂະໜານກັນກັບການຈັດຕັ້ງປະຕິບັດຕາມແຜນປະຕິບັດງານຂອງກອງປະຊຸມສາກົນວ່າດ້ວຍປະຊາກອນ ແລະ ການພັດທະນາ ICPD ແລະ ເປົ້າໝາຍການພັດທະນາທີ່ຍືນຍົງ SDG ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້ ທ່ານຮອງນາຍົກລັດຖະມົນຕີຍັງໄດ້ໃຫ້ຄຳໝັ້ນໃນການບັນລຸຄາດໝາຍຮ່ວມກັນ, ໂດຍສະເພາະສູ້ຊົນໃຫ້ສາມາດບັນລຸໄດ້ອັດຕາການເສຍຊີວິດຂອງແມ່ຫຼຸດລົງຕ່ຳກວ່າ 70 ກໍລະນີຕໍ່ການເກີດເດັກມີຊີວິດ 100,000 ຄົນ ພາຍໃນປີ 2030. ຄຽງຄູ່ກັນນີ້, ໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວພວມກ້າວເຂົ້າສູ່ບັ້ນສຳຄັນຂອງການຫັນປ່ຽນດ້ານປະຊາກອນ, ຈຶ່ງຮຽກຮ້ອງໃຫ້ເອົາໃຈໃສ່ການພັດທະນາດ້ານການສຶກສາ, ສາທາລະນະສຸກ, ການພັດທະນາສີມືແຮງງານ ເພື່ອໂອກາດໃນການຈ້າງງານທີ່ມີຄຸນນະພາບ ແລະ ການເສີມສ້າງທັກສະໃຫ້ແກ່ໄວໜຸ່ມ, ພ້ອມທັງໝູນໃຊ້ທ່າແຮງທາງດ້ານປະຊາກອນ ໃນການກ້າວໄປສູ່ເປົ້າໝາຍການພັດທະນາ ແລະ ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ໃນໂອກາດນີ້, ທ່ານ ບາໂຮເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ ໄດ້ມີຄຳເຫັນເນັ້ນຢ້ຳເຖິງຄວາມສຳຄັນຂອງການພັດທະນາທີ່ຖືເອົາປະຊາຊົນເປັນໃຈກາງ, ເຊິ່ງອົງການ UNFPA ໄດ້ປະກອບສ່ວນຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຕົ້ນ ການປັບປຸງນະໂຍບາຍ ແລະ ກົນໄກການປະສານງານ, ການເຊື່ອມສານ, ການປ່ຽນແປງທາງດ້ານປະຊາກອນ ກໍຄືການຮວບຮວມຂໍ້ມູນສຳມະໂນຄົວ ແລະ ທີ່ຢູ່ອາໄສແບບດິຈິຕອນເຕັມຮູບແບບ, ເຊິ່ງເປັນຂໍ້ມູນສຳຄັນໃນການກຳນົດນະໂຍບາຍ, ການຈັດສັນຊັບພະຍາກອນ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເພື່ອຮັບປະກັນວ່າທຸກຄົນສາມາດກ້າວໄປພ້ອມກັນ ແລະ ສືບຕໍ່ຮັດແໜ້ນສາຍພົວພັນ ແລະ ທັງເປັນຄູ່ຮ່ວມງານເພື່ອອະນາຄົດຢ່າງຮອບດ້ານ ແລະ ຍືນຍົງໃນຊຸມປີຕໍ່ໜ້າ. ສະຫາຍ ວັນໄຊ ພອນສະຫວັນ ຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມຄະນະ ແລະ ຄະນະນຳຂອງແຂວງຜົ້ງສາລີ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງຍອດອູ. ໃນວັນທີ 27 ກໍລະກົດ 2026 ສະຫາຍ ວັນໄຊ ພອນສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ພ້ອມຄະນະ ແລະ ຄະນະນຳແຂວງຜົ້ງສາລີ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງຍອດອູ. ໂອກາດນີ້ໄດ້ຮັບຟັງການລາຍງານສະພາບລວມຂອງເມືອງ ໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີຂອງເມືອງ ຈາກສະຫາຍ ສົມຫວັງ ສົມວິໄລ ເລຂາພັກເມືອງ. ເມືອງຍອດອູເປັນເມືອງທີ່ຕັ້ງຢູ່ເໜືອສຸດຂອງປະເທດລາວ, ຫ່າງຈາກເທດສະບານແຂວງ 93 ກິໂລແມັດ, ມີເນື້ອທີ່ 3,105.59 ກິໂລຕາແມັດ, ເນື້ອທີ່ 97 ສ່ວນຮ້ອຍເປັນພູດອຍ, ເນື້ອທີ່ປ່າໄມ້ປົກຫຸ້ມ 65 ສ່ວນຮ້ອຍ, ມີຊາຍແດນຕິດກັບເມືອງຫຼາ ແລະ ເມືອງຈຽງເຊິນ ສາທາລະນະລັດປະຊາຊົນຈີນ, ຕິດກັບເມືອງແຍ່ ສາທາລະນະລັດສັງຄົມນິຍົມຫວຽດນາມ, ມີດ່ານສາກົນໜຶ່ງແຫ່ງ, ດ່ານປະເພນີສອງແຫ່ງ, ມີແປດກຸ່ມ 73 ບ້ານ, ມີພົນລະເມືອງ 34,596 ຄົນ, ຍິງ 16,331 ຄົນ. ຄວາມໜາແໜ້ນຂອງພົນລະເມືອງ 10 ຄົນຕໍ່ກິໂລຕາແມັດ ປະກອບມີ 10 ຊົນເຜົ່າ ເຊັ່ນ ເຜົ່າລື້, ອິວມ້ຽນ, ຮໍ້, ອາຄາ, ສີດາ, ໂລໂລໂພ, ໄທເໜືອ, ຢ່າງ, ຮາຢີ ແລະ ພູນ້ອຍ. ຄະນະບໍລິຫານງານພັກເມືອງໄດ້ແບ່ງຄວາມຮັບຜິດຊອບພາຍໃນ, ກຳນົດແຜນດຳເນີນງານ ແລະ ລະບອບແບບແຜນວິທີເຮັດວຽກຢ່າງລະອຽດຈະແຈ້ງ, ໂດຍໄດ້ກຳນົດ ແລະ ສຸມໃສ່ຈັດຕັ້ງປະຕິບັດເກົ້າບັນຫາ, ຫ້າທ່າແຮງ, ເຈັດແລວພັດທະນາ, ສີ່ທາງອອກ ແລະ 10 ແຜນງານ, 36 ໂຄງການ ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ຕິດພັນກັບການຈັດຕັ້ງປະຕິບັດວຽກງານສາມສ້າງ, ໂດຍສຸມໃສ່ 18 ບ້ານເປົ້າໝາຍຂອງເມືອງ. ໃນ 6 ເດືອນຕົ້ນປີ 2026 ເສດຖະກິດຍັງສືບຕໍ່ຂະຫຍາຍຕົວໃນທາງທີ່ດີ, ສະແດງອອກລວມຍອດມູນຄ່າຜະລິດພາຍໃນເມືອງ ສາມາດບັນລຸໄດ້ 707.88 ຕື້ກີບ, ທຽບໃສ່ແຜນປະຕິບັດໄດ້ 73.9 ສ່ວນຮ້ອຍ, ລາຍຮັບສະເລ່ຍຕໍ່ຫົວຄົນບັນລຸໄດ້ 20.47 ລ້ານກີບ. ທົ່ວເມືອງຈຳນວນບ້ານມີເສັ້ນທາງເຂົ້າເຖິງ 73 ບ້ານ, ກວມເອົາ 100 ສ່ວນຮ້ອຍ, ທາງທ່ຽວໄດ້ສອງລະດູ ມີ 50 ບ້ານ, ກວມເອົາ 68.49 ສ່ວນຮ້ອຍຂອງບ້ານທົ່ວເມືອງ, ທາງທ່ຽວໄດ້ລະດູດຽວມີ 23 ບ້ານ, ກວມເອົາ 32 ສ່ວນຮ້ອຍຂອງບ້ານທົ່ວເມືອງ. ວຽກງານນ້ຳປະປາ, ຈຳນວນບ້ານທີ່ນຳໃຊ້ນ້ຳປະປາມີເຈັດບ້ານ. ພາຍຫຼັງໄດ້ຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການນຳ, ຊີ້ນຳຂອງຄະນະພັກ, ຄະນະນຳຂອງເມືອງ ທີ່ໄດ້ມີຜົນສຳເລັດຫຼາຍດ້ານ, ພ້ອມທັງມີຄຳເຫັນໂອ້ລົມຕໍ່ຄະນະພັກ, ຄະນະນຳ ພ້ອມດ້ວຍພະນັກງານຫຼັກແຫຼ່ງຂອງເມືອງ, ໂດຍໄດ້ເນັ້ນໃຫ້ຄະນະພັກ, ຄະນະນຳຂອງເມືອງເອົາໃຈໃສ່ຫຼາຍດ້ານ, ເປັນຕົ້ນແມ່ນພ້ອມກັນເອົາໃຈໃສ່ໃນການນຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່, ແຜນພັດທະນາເສດຖະກິດສັງຄົມຂອງເມືອງ, ຕິດພັນກັບຄາດໝາຍສູ້ຊົນຂອງແຂວງຂອງເມືອງ, ເພີ່ມທະວີໃນການສ້າງການຫັນປ່ຽນ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ, ເພີ່ມທະວີໃນການເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນເມືອງ, ແກ້ໄຂບັນຫາປາກົດການຫຍໍ້ທໍ້, ໂດຍສະເພາະບັນຫາຢາເສບຕິດ, ສືບຕໍ່ເອົາໃຈໃສ່ໃນການພັດທະນາເສດຖະກິດ, ສົ່ງເສີມເສດຖະກິດພູມປັນຍາຂອງປະຊາຊົນ, ສົ່ງເສີມໃຫ້ປະຊາຊົນມີວຽກເຮັດງານທຳເພື່ອສ້າງລາຍຮັບ, ເປັນຕົ້ນແມ່ນການປູກ, ການລ້ຽງ, ດຶງດູດການລົງທຶນຂອງພາຍໃນ, ຕ່າງປະເທດ, ສ້າງຖານລາຍຮັບໃໝ່ດ້ວຍການສົ່ງເສີມການລົງທຶນ, ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ລູກຫຼານໄດ້ຮັບການສຶກສາ, ເພາະການສຶກສາກໍເປັນໜຶ່ງໃນເງື່ອນໄຂແກ້ໄຂຄວາມທຸກຍາກ, ຊຸກຍູ້ສົ່ງເສີມແຮງງານດິບໃຫ້ກາຍເປັນແຮງງານທີ່ມີຄວາມຮູ້ຄວາມສາມາດ. ການກໍ່ສ້າງພັກພະນັກງານກໍຕ້ອງໄດ້ເອົາໃຈໃສ່ສ້າງພະນັກງານໃຫ້ມີ ຄຸນສົມບັດສິນທຳປະຕິວັດ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຊັບຊ້ອນໜ້າທີ່ວຽກງານໃຫ້ສອດຄ່ອງຕາມຄວາມຮູ້ຄວາມສາມາດ. ສຳລັບວຽກງານກວດກາ, ຄະນະພັກ, ຄະນະນຳ ຕ້ອງເຂົ້າໃຈຢ່າງເລິກເຊິ່ງຕໍ່ວຽກງານກວດກາ, ເພາະວຽກງານກວດກາແມ່ນໜຶ່ງໃນວຽກງານການນຳຂອງພັກ, ເປັນກົນໄກການບໍລິຫານໜຶ່ງຂອງການນຳພາຄຸ້ມຄອງບໍລິຫານລັດ. ແຜນການກວດກາຕ້ອງເປັນແຜນຂອງຄະນະປະຈຳພັກເມືອງ, ບໍ່ແມ່ນຂອງຄະນະກວດກາ. ຄະນະກວດກາແມ່ນເຮັດໜ້າທີ່ຕິດຕາມ, ກວດກາຕາມແຜນຂອງຄະນະປະຈຳພັກເມືອງ ເພື່ອຊອກໃຫ້ເຫັນດ້ານດີ, ດ້ານຄົງຄ້າງ. ຜູ້ເຮັດວຽກງານກວດກາຕ້ອງມີຄວາມຮັບຜິດຊອບສູງ. ໃນໂອກາດດຽວກັນນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ, ຄອມພິວເຕີ ແລະ ປຣິນເຕີຈຳນວນຫົກຊຸດໃຫ້ເມືອງ ເພື່ອນຳໄປໝູນໃຊ້ໃນວຽກງານຕ່າງໆຂອງເມືອງ ແລະ ໄປຢ້ຽມຊົມຫ້ອງການຕາແສງບຸນໃຕ້ອີກດ້ວຍ. ທ່ານຜູ້ຊົມ, ຄະນະປະຕິບັດງານພິເສດລັດຖະບານລາວ ພ້ອມດ້ວຍຄະນະໄດ້ເດີນທາງຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມປະຈຳປີຄັ້ງທີ 31 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 25 ກໍລະກົດ 2026 ສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນລາວ, ຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ ໄດ້ເດີນທາງເຂົ້າຮ່ວມກອງປະຊຸມປະຈຳປີຄັ້ງທີ 31 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມໄດ້ຈັດຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນຕອນເຊົ້າຂອງວັນທີ 27 ກໍລະກົດ 2026 ຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍລາວນຳໂດຍສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຝ່າຍຫວຽດນາມ ນຳໂດຍສະຫາຍ ພົນໂທ ຫງວຽນ ວັນເງົາ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມທັງສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງລາວ-ຫວຽດນາມໃນຊຸມປີຜ່ານມາ ເຫັນວ່າ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ແຕກດອກອອກຜົນຈະເລີນງອກງາມຂຶ້ນຢ່າງບໍ່ຢຸດຢັ້ງ. ພ້ອມກັນນີ້, ກອງປະຊຸມສອງຝ່າຍໄດ້ສະຫຼຸບຕີລາຄາຄືນເຖິງໝາກຜົນແຫ່ງການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ສົກປີ 2025 ຫາ 2026 ດ້ວຍການຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກກອງປະຊຸມຄັ້ງທີ 30 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງຕະຫຼອດສົກປີຜ່ານມາ, ທັງສອງຝ່າຍໄດ້ພ້ອມກັນປະຕິບັດໜ້າທີ່ອັນສູງສົ່ງ ແລະ ສັກກາລະບູຊາທີ່ພັກລັດ ແລະ ປະຊາຊົນສອງຊາດມອບໝາຍໃຫ້ ເພື່ອຊອກຫາ, ຂຸດຄົ້ນ, ເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ. ຜົນສຳເລັດອັນພົ້ນເດັ່ນແມ່ນທັງສອງຝ່າຍໄດ້ປະສານສົມທົບຢ່າງກົມກຽວ, ຊີ້ນຳບັນດາກົມກອງ, ອຳນາດການປົກຄອງທ້ອງຖິ່ນ, ລວມເຖິງພໍ່ແມ່ປະຊາຊົນ ໃນການຊອກຫາ, ຂຸດຄົ້ນ ແລະ ເຄື່ອນຍ້າຍອັດຖິໃນລະດູແລ້ງສົກປີ 2025 ຫາ 2026 ສາມາດຂຸດຄົ້ນໄດ້ 173 ອັດຖິ, ທັງໄດ້ຈັດຕັ້ງພິທີເຄື່ອນຍ້າຍມອບຮັບຢ່າງສົມກຽດ. ພ້ອມກັນນີ້, ກອງປະຊຸມຍັງໄດ້ປຶກສາຫາລື ແລະ ເປັນເອກະພາບຕໍ່ແຜນການຮ່ວມມືປີ 2026 ຫາ 2027 ລະຫວ່າງຄະນະປະຕິບັດງານພິເສດລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເພື່ອສືບຕໍ່ຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກກອງປະຊຸມຄັ້ງທີ 31 ໃຫ້ບັນລຸຕາມລະດັບຄາດໝາຍທີ່ສອງຝ່າຍໄດ້ວາງໄວ້. ຝ່າຍລາວພ້ອມທີ່ຈະສ້າງເງື່ອນໄຂເພື່ອອຳນວຍຄວາມສະດວກໃຫ້ແກ່ໜ່ວຍຂຸດຄົ້ນອັດຖິຂອງຫວຽດນາມໃນການປະຕິບັດໜ້າທີ່ຢູ່ດິນແດນຂອງລາວໃຫ້ໄດ້ຮັບຜົນດີ. ດ້ວຍການເຄື່ອນໄຫວຊຸກຍູ້ຊີ້ນຳບັນດາກົມກອງ, ອຳນາດການປົກຄອງທ້ອງຖິ່ນ, ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ເພື່ອຕອບສະໜອງຂໍ້ມູນຕ່າງໆ ໃຫ້ແກ່ໜ່ວຍຂຸດຄົ້ນອັດຖິຂອງຫວຽດນາມ. ໂດຍສະເພາະແມ່ນການເປີດຂະບວນການ 500 ວັນຄືນ ແຕ່ເດືອນມີນາປີ 2026 ເຖິງເດືອນກໍລະກົດ 2027 ໃນວຽກງານທ້ອນໂຮມອັດຖິຂອງລັດຖະບານຫວຽດນາມ ໃຫ້ໄດ້ຮັບປະສິດທິຜົນສູງ. ສືບຕໍ່ປະສານໃນການຍ້ອງຍໍໃຫ້ແກ່ບັນດາກົມກອງລວມໝູ່ ແລະ ບຸກຄົນທັງສອງຝ່າຍທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນວຽກງານຂຸດຄົ້ນອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ. ເຊື້ອເຊີນສະຫາຍພົນໂທ ຫງວຽນ ວັນເກົາ ພ້ອມດ້ວຍຄະນະ ເດີນທາງເຂົ້າຮ່ວມກອງປະຊຸມຄັ້ງທີ 12 ຢູ່ ສປປ ລາວ. ໃນຕອນທ້າຍ, ສະຫາຍພົນໂທ ວົງສອນ ອິນປານພິມ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ຖືເປັນກຽດເຊື້ອເຊີນສະຫາຍພົນໂທ ຫງວຽນ ວັນເງົາ ພ້ອມດ້ວຍຄະນະ ເດີນທາງຢ້ຽມຢາມ ແລະ ເຂົ້າຮ່ວມກອງປະຊຸມຄັ້ງທີ 32 ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2027 ເພື່ອສືບຕໍ່ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນຕະຫຼອດກາລະນານ. ຈາກນັ້ນທັງສອງຝ່າຍກໍໄດ້ພ້ອມກັນລົງນາມເຊັນບົດບັນທຶກກອງປະຊຸມຄັ້ງທີ 31 ຕື່ມອີກ. ທ່ານຜູ້ຊົມ, ທີມແພດໝໍໂຮງໝໍມິດຕະພາບ ໄດ້ປະສົບຜົນສຳເລັດໃນການຜ່າຕັດປູກຖ່າຍໄຂ່ຫຼັງໃຫ້ແກ່ຄົນເຈັບ, ຖືເປັນບາດກ້າວທີ່ໂດດເດັ່ນໃນການພັດທະນາ ແລະ ຍົກສູງຄຸນນະພາບໃນການບໍລິການທາງດ້ານການແພດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຄອງຄອຍໃນການປູກຖ່າຍໄຂ່ຫຼັງຂອງຄົນເຈັບຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ປາກົດຜົນເປັນຈິງ ເມື່ອທີມແພດໂຮງໝໍມິດຕະພາບ ສຳເລັດການຜ່າຕັດປູກຖ່າຍໄຂ່ຫຼັງ, ຍົກລະດັບການບໍລິການສາທາລະນະສຸກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ດຣ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນການຈັດຕັ້ງປະຕິບັດການປູກຖ່າຍໄຂ່ຫຼັງຢູ່ໂຮງໝໍມິດຕະພາບ ເປັນແຫ່ງທຳອິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ປະຕິບັດພາລະບົດບາດປິ່ນປົວຄົນເຈັບພະຍາດໄຂ່ຫຼັງຊຸດໂຊມແບບກະທັນຫັນ ແລະ ຊຳເຮື້ອ, ໂດຍເລີ່ມໃຫ້ບໍລິການຟອກເລືອດ, ຟອກໄຂ່ຫຼັງ ມາຕັ້ງແຕ່ປີ 1994 ເປັນຕົ້ນມາ. ເພື່ອເປັນການຍົກລະດັບການປິ່ນປົວໃຫ້ສູງຂຶ້ນ, ກະຊວງສາທາລະນະສຸກໄດ້ຮັບຮອງ ແລະ ອະນຸຍາດໃຫ້ສອງໂຮງໝໍລັດຄື ໂຮງໝໍມິດຕະພາບ ແລະ ໂຮງໝໍສູນກາງ 103 ກອງທັບ ເປັນສະຖານທີ່ດຳເນີນການຜ່າຕັດປູກຖ່າຍໄຂ່ຫຼັງ. ການດຳເນີນງານການປູກຖ່າຍໄຂ່ຫຼັງຢູ່ໂຮງໝໍມິດຕະພາບ ແມ່ນເຕັກນິກຂັ້ນສູງສຸດໃນການປິ່ນປົວພະຍາດໄຂ່ຫຼັງຊຸດໂຊມຊຳເຮື້ອ, ໂດຍຢູ່ພາຍໃຕ້ການຮ່ວມມືທາງດ້ານວິຊາການແບບບໍ່ຫວັງຜົນກຳໄລ ຮ່ວມກັບໂຮງໝໍລາມາທິບໍດີປະເທດໄທ ຕາມບົດບັນທຶກຄວາມເຂົ້າໃຈ MOU ທີ່ໄດ້ເຊັນຮ່ວມກັນໃນປີ 2023. ຂ້າພະເຈົ້າຢາກຝາກເພີ່ມຕື່ມກ່ຽວກັບການຮັກສາສຸຂະພາບ ແລະ ການປ້ອງກັນພະຍາດໄຂ່ຫຼັງຊຸດໂຊມນີ້, ເພາະວ່າຮູບແບບຂອງໄຂ່ຫຼັງຊຸດໂຊມນີ້ຈະມີສອງຮູບແບບ. ອັນທີໜຶ່ງແມ່ນໄຂ່ຫຼັງຊຸດໂຊມແບບກະທັນຫັນ, ຈະມາຈາກສາເຫດທີ່ກະທັນຫັນຫຼາຍຢ່າງທີ່ບັນດາທ່ານກະຊິຮູ້ເນາະ. ໜຶ່ງແມ່ນການຂາດນ້ຳແບບກະທັນຫັນ ຫຼືວ່າຖືກທາດເບື່ອຮຸນແຮງເຂົ້າໃນຮ່າງກາຍ, ຈະເຮັດໃຫ້ໄຂ່ຫຼັງຫັ້ນຢຸດການທຳງານ. ອັນນັ້ນແມ່ນເອີ້ນວ່າໄຂ່ຫຼັງຊຸດໂຊມແບບກະທັນຫັນ. ໂຕນີ້ແມ່ນສາມາດປິ່ນປົວດ້ວຍການຟອກ, ອາດຈະຄືໜຶ່ງ ສອງ ສາມຄັ້ງ ກໍສາມາດດຳເນີນຊີວິດໄດ້ເປັນປົກກະຕິ. ໂຄງການຮ່ວມມືດ້ານວິຊາການ ຮ່ວມມືລະຫວ່າງໂຮງໝໍມິດຕະພາບກັບໂຮງໝໍລາມາທິບໍດີປະເທດໄທ ດ້ານວິຊາການແບບບໍ່ຫວັງຜົນກຳໄລ ໄດ້ເນັ້ນໃສ່ການຝຶກອົບຮົມບຸກຄະລາກອນຢ່າງເປັນລະບົບ ທັງຢູ່ສູນປູກຖ່າຍອະໄວຍະວະໂຮງໝໍລາມາທິບໍດີ ແລະ ຢູ່ພະແນກໄຂ່ຫຼັງໂຮງໝໍມິດຕະພາບ. ໂດຍໂຮງໝໍມິດຕະພາບໄດ້ສ້າງຕັ້ງທີມປູກຖ່າຍໄຂ່ຫຼັງ, ມີຂໍ້ຕົກລົງຂອງຜູ້ອຳນວຍການ ແລະ ພາຍໃຕ້ການຊີ້ນຳໂດຍກົງຈາກຄະນະອຳນວຍການໂຮງໝໍ ແລະ ທີມວິຊາການ ປະກອບດ້ວຍ ທີມໝໍໄຂ່ຫຼັງ, ໝໍຜ່າຕັດ, ໝໍວາງຢາສະຫຼົບ, ໝໍຫົວໃຈ, ໝໍເບົາຫວານ, ໝໍຊຶມເຊື້ອ, ການຢາ, ໝໍສຸຂະພາບຈິດ, ທີມພະຍາບານສົ່ງເຄື່ອງມື ແລະ ນັກໂພຊະນາການ. ໃນດ້ານຂະບວນການ ແລະ ກົດໝາຍ, ການກະກຽມຄົນເຈັບແມ່ນໄດ້ປະຕິບັດຕາມກົດໝາຍການປິ່ນປົວຂອງກະຊວງສາທາລະນະສຸກຢ່າງເຂັ້ມງວດ, ມີການສະເໜີຂໍອະນຸມັດຜ່ານກົມປິ່ນປົວ ແລະ ຫ້ອງການກະຊວງສາທາລະນະສຸກ. ນອກນີ້ຍັງໄດ້ປະຕິບັດຕາມກົດໝາຍບ້ານເມືອງ ເພື່ອປ້ອງກັນ ແລະ ຫຼີກລ່ຽງການຊື້ຂາຍອະໄວຍະວະ. ຜູ້ບໍລິຈາກໄຂ່ຫຼັງຕ້ອງເປັນສາຍຍາດໂດຍກົງທີ່ສະໝັກໃຈ ແລະ ສາມາດພິສູດໄດ້ທາງກົດໝາຍ, ລວມທັງການພິສູດທາງວິທະຍາສາດ. ທັງນີ້, ກ່ອນການຜ່າຕັດ, ທີມງານທັງສອງຝ່າຍ, ໂຮງໝໍມິດຕະພາບ ແລະ ໂຮງໝໍລາມາທິບໍດີ ໄດ້ປະຊຸມກະກຽມຮ່ວມກັນຢ່າງໜ້ອຍສີ່ຄັ້ງ. ສະພາບຄວາມພ້ອມຂອງໂຮງໝໍມິດຕະພາບຂອງພວກເຮົານີ້ກໍແມ່ນມີທີມງານ, ມີຫ້ອງຜ່າຕັດ, ມີເຄື່ອງມືທາງການແພດທີ່ຄົບຖ້ວນ, ເປັນຕົ້ນວ່າເຄື່ອງກວດ CT scanner, MRI ແລະ ກໍການກວດທາງດ້ານວິເຄາະຂອງພວກເຮົາຕ່າງໆ ກໍແມ່ນພວກເຮົາໄດ້ມີຄວາມພຽບພ້ອມທຸກຢ່າງເນາະ. ອັນນີ້ພວກເຮົາຈະສາມາດຮັບຮອງການຜ່າຕັດໃນອະນາຄົດທີ່ອາດຈະມີຈຳນວນຫຼາຍເພີ່ມຂຶ້ນໄດ້. ອັນນີ້ພວກເຮົາ ສະນັ້ນເພື່ອວ່າບໍ່ຢາກໃຫ້ມີຈຳນວນຫຼາຍຂຶ້ນ, ພວກເຮົາຈະໄດ້ໃຫ້ຂໍ້ມູນກ່ຽວກັບການຮັກສາສຸຂະພາບ, ສຸຂະອະນາໄມທີ່ຖືກຕ້ອງ ເພື່ອປ້ອງກັນພະຍາດທີ່ອາດຈະເກີດຂຶ້ນກັບຮ່າງກາຍຂອງບັນດາທ່ານໄດ້. ຜ່ານການຈັດຕັ້ງປະຕິບັດ, ໂຮງໝໍມິດຕະພາບສາມາດຜ່າຕັດປູກຖ່າຍໄຂ່ຫຼັງປະສົບຜົນສຳເລັດແລ້ວສອງກໍລະນີຄື: ກໍລະນີທີ 1 ຜ່າຕັດສຳເລັດໃນວັນທີ 18 ພະຈິກ 2024 ໂດຍໄດ້ຕິດຕາມຜົນແລ້ວ 18 ເດືອນ. ກໍລະນີທີ 2 ຜ່າຕັດສຳເລັດໃນວັນທີ 6 ຕຸລາ 2025 ໂດຍໄດ້ຕິດຕາມຜົນແລ້ວ 10 ເດືອນ. ປັດຈຸບັນ, ທັງຜູ້ບໍລິຈາກ ແລະ ຜູ້ຮັບໄຂ່ຫຼັງທັງສອງກໍລະນີ ແມ່ນມີສຸຂະພາບແຂງແຮງດີ, ມີຊີວິດໃໝ່ ແລະ ສາມາດກັບຄືນມາໃຊ້ຊີວິດໄດ້ຢ່າງເປັນປົກກະຕິ, ໂດຍໄດ້ຮັບການຕິດຕາມສຸຂະພາບຕາມນັດຢູ່ໂຮງໝໍມິດຕະພາບຢ່າງເປັນລະບົບ. ຜົນສຳເລັດດັ່ງກ່າວນີ້ບໍ່ພຽງແຕ່ຊ່ວຍຫຼຸດຜ່ອນພາລະ ແລະ ຄວາມຫຍຸ້ງຍາກຂອງຄົນເຈັບໃນການເດີນທາງໄປຕ່າງປະເທດເທົ່ານັ້ນ, ຫາກຍັງເປັນສິ່ງຢັ້ງຢືນເຖິງສັກກະຍະພາບ, ຄວາມພ້ອມທາງດ້ານວິຊາການ ແລະ ພື້ນຖານໂຄງລ່າງຂອງໂຮງໝໍມິດຕະພາບ ໃນການກ້າວສູ່ມາດຕະຖານໃໝ່ຂອງການບໍລິການສາທາລະນະສຸກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາມານຳສະເໜີ.